ຫົວໜ້າຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງຊະນະສົມບູນ ລົງຊຸກຍູ້ວຽກງານທ່ອງທ່ຽວຢູ່ສອງຈຸດພາຍໃນເມືອງ. ວັນທີ 2 ເມສາ 2025 ນີ້, ທ່ານ ຂັນໄຊ ທິບພະກຸນ ຫົວໜ້າຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງຊະນະສົມບູນ ພ້ອມດ້ວຍທ່ານນາງ ຄັນທະລີ ສຸລິວົງຈັກ ຮອງຫົວໜ້າຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງ ຮັບຜິດຊອບວຽກງານທ່ອງທ່ຽວເມືອງ, ທ່ານ ພູໄທ ຄຳພາຫານ ຜູ້ອຳນວຍການສະຖານີວິທະຍຸກະຈາຍສຽງຂອງເມືອງ ແລະ ໜ່ວຍງານທີ່ກ່ຽວຂ້ອງຂອງຫ້ອງການ ໄດ້ລົງຊຸກຍູ້ວຽກງານທ່ອງທ່ຽວຢູ່ສອງຈຸດພາຍໃນເມືອງ ຄື ຮ້ານອາຫານໂຊກຖາວອນຈະເລີນໄຊ ຫຼື ແຫຼ່ງທ່ອງທ່ຽວແກ້ງແຮດຫົວດອນແຊສອງ ບ້ານແຊລະບຳ ແລະ ແຫຼ່ງທ່ອງທ່ຽວແກ້ງກາງ ບ້ານປາກຊອນ. ໂອກາດນີ້, ທ່ານຫົວໜ້າຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ກໍໄດ້ສຳພາດເຖິງຈຸດປະສົງໃນການເຄື່ອນໄຫວຊຸກຍູ້ວຽກງານທ່ອງທ່ຽວຢູ່ສອງຈຸດຂອງເມືອງຄັ້ງນີ້ ກໍເພື່ອເປັນການກະຕຸກຊຸກຍູ້ບັນດາຜູ້ປະກອບການທຸລະກິດບໍລິຫານການທ່ອງທ່ຽວໃນເມືອງທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ປັບປຸງມາດຕະຖານດ້ານການບໍລິການຕ່າງໆ ເພື່ອດຶງດູດ ແລະ ສ້າງຄວາມປະທັບໃຈ ຮອງຮັບໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ຈະເຂົ້າມາທ່ອງທ່ຽວ, ໂດຍສະເພາະໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຫຼື ຄ.ສ. 2025 ທີ່ໃກ້ຈະມາເຖິງນີ້ ໃຫ້ມີຄວາມພ້ອມຮອບດ້ານ, ຄຽງຄູ່ໄປກັບການຊຸກຍູ້ສົ່ງເສີມການທ່ອງທ່ຽວລາວໃຫ້ຫຼາຍຂຶ້ນອີກດ້ວຍ. ໃນນາມຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງ ໄດ້ລົງມາຊຸກຍູ້ວຽກງານການທ່ອງທ່ຽວຢູ່ໃນຈຸດທ່ອງທ່ຽວຕ່າງໆ ຄືມື້ນີ້ເຮົາກໍລົງມາໄດ້ສອງຈຸດເນາະ ເປັນຕົ້ນແມ່ນຈຸດທ່ອງທ່ຽວທາງບ້ານແຊລະບຳ ບ້ານດອນແຊ ແລ້ວກໍຈຸດທ່ອງທ່ຽວຂອງແກ້ງກາງ. ຖືວ່າການກະຕຸກຊຸກຍູ້ນີ້ກໍເພື່ອສົ່ງເສີມວຽກງານການທ່ອງທ່ຽວ ເພື່ອຮັບປະກັນໃຫ້ແກ່ການຕ້ອນຮັບແຂກທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ຈຸດທ່ອງທ່ຽວແຕ່ລະຈຸດຫັ້ນ ມີການພັດທະນາດີຂຶ້ນ, ສາມາດຮອງຮັບໄດ້ເປັນຢ່າງດີ, ໂດຍສະເພາະກໍແມ່ນກຽມໃສ່ປີໃໝ່ລາວທີ່ຈະມາເຖິງນີ້ແຫຼະ, ເພື່ອເຮັດແນວໃດເຮັດໃຫ້ວຽກງານການທ່ອງທ່ຽວລາວທ່ຽວລາວເຮົານີ້ ມີການທ່ຽວຢູ່ພາຍໃນເພີ່ມຂຶ້ນຫຼາຍກວ່າເກົ່າ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າຫ້ອງການ ທວທ ກໍຂໍຄວາມຮ່ວມມືນຳທັງຜູ້ປະກອບການຫັ້ນແຫຼະ ເອົາໃຈໃສ່ເນາະ, ຊຸກຍູ້ວຽກງານການທ່ອງທ່ຽວຂອງຕົວເອງຫັ້ນ ໃຫ້ມັນແຂງແຮງຂຶ້ນກວ່າເກົ່າ ຕາມທິດຊີ້ນຳຂອງທາງເທິງ. ກໍຍ້ອນວ່າວຽກງານການທ່ອງທ່ຽວເຮົານີ້ ມາດຽວນີ້ກໍເຫັນວ່າມັນກໍກ້າວໜ້າພັດທະນາຫຼາຍຂຶ້ນກວ່າເກົ່າ. ດ້ວຍເຫດນັ້ນຈຶ່ງໄດ້ເອົາໃຈໃສ່ຢ່າງແຂງແຮງ ແລະ ລົງຊຸກຍູ້ເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນດີຂຶ້ນກວ່າເກົ່າເນາະ. ຂໍຂອບໃຈ.